ານຜູ້ຊົມທີ່ເຄົາລົບ, ເພື່ອເປັນການຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດລະຫວ່າງສອງຊາດລາວ ແລະ ຫວຽດນາມໃຫ້ໝັ້ນຄົງທະນົງແກ່ນຂຶ້ນໄປເລື້ອຍໆ, ໃນວັນທີ 17 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ສະຖານທູດຫວຽດນາມປະຈຳລາວ ໄດ້ຮ່ວມກັບສະມາຄົມຊາວຫວຽດນາມປະຈຳນະຄອນຫຼວງວຽງຈັນ ໄດ້ແຂ່ງຂັນທູດພາສາຫວຽດນາມແຫ່ງອະນາຄົດຄັ້ງທີ 2. ໃຫ້ກຽດເຂົ້າຮ່ວມ ມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການແຂ່ງຂັນໃນຄັ້ງນີ້ປະກອບມີເກົ້າທີມ ທີ່ມາຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ວິທະຍາຄານການເມືອງປ້ອງກັນຄວາມສະຫງົບ, ໂຮງໝໍສູນກາງກອງທັບ 103, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ, ວິທະຍາໄລເຕັກນິກວິຊາຊີບວຽງຈັນຮ່າໂນ້ຍ, ສູນພາສາຫວຽດ ສະຖາບັນພັດທະນາກຳມະບານ, ສູນພາສາຫວຽດ ກະຊວງສຶກສາທິການ ແລະ ກິລາ, ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ແລະ ຫ້ອງຮຽນພາສາຫວຽດວັດເຟີຕິກ. ໃນໂອກາດນີ້, ທ່ານ ຫງວຽນ ມິງເຕີມ ໄດ້ກ່າວຢືນຢັນວ່າ ພາສາຄືຂົວຕໍ່ທີ່ຍືນຍົງທີ່ສຸດລະຫວ່າງປະເທດ. ສຳລັບສາຍພົວພັນສອງຊາດລາວ-ຫວຽດນາມ, ພາສາຫວຽດບໍ່ໄດ້ເປັນພຽງແຕ່ສື່ກາງໃນການສື່ສານ, ແຕ່ໄດ້ເປັນຂົວຕໍ່ທາງດ້ານນ້ຳໃຈ, ວັດທະນະທຳ ແລະ ການຮ່ວມມື. ຜູ້ທີ່ຮຽນ ແລະ ນຳໃຊ້ພາສາຫວຽດໃນປັດຈຸບັນ ລ້ວນແຕ່ແມ່ນທູດວັດທະນະທຳ ທີ່ມີສ່ວນຮ່ວມໂດຍກົງໃນການເພີ່ມພູນຄູນສ້າງຄວາມຮັກແພງລະຫວ່າງສອງຊາດ. ຫຼັກໆກໍທີ່ພວກເຮົາໄດ້ຮຽນພາສາຫວຽດເນາະ, ໄດ້ຮຽນພາສາຫວຽດກໍບໍ່ເຖິງ 3 ເດືອນເນາະ. ຫຼັກໆ ສິ່ງທີ່ພວກເຮົາຮຽນຫັ້ນ ພວກເຮົາກໍຈະໃຊ້ເປັນປະໂຫຍດທີ່ສຸດໃນງານນີ້ຫັ້ນນະເນາະ. ຖືວ່າໄດ້ລາງວັນຫຼືບໍ່ໄດ້ລາງວັນ, ໄດ້ເຂົ້າແຂ່ງຂັນ ກໍເປັນລາຍການທີ່ພວກເຮົາປະທັບໃຈແລ້ວຢູ່ໃນນີ້ຫັ້ນເນາະ. ການກະກຽມຫັ້ນກໍຫຼັກໆແມ່ນພວກເຮົາໄດ້ຮຽນມາເທົ່າໃດເນາະ, ຮຽນມາເທົ່າໃດ ແລ້ວກະກຽມສິ່ງທີ່ໄດ້ຮຽນມາຫັ້ນເນາະ ເພື່ອໃຫ້ມາຈັດໃສ່ເປັນເນື້ອຫາຂອງການເວົ້າ ການວ່າ ການແຂ່ງຂັນ. ການຮຽນການສອນພາສາຫວຽດ ບໍ່ພຽງແຕ່ເປັນຍຸດທະສາດທາງການທູດ ແລະ ການສຶກສາເທົ່ານັ້ນ, ແຕ່ຍັງແມ່ນວິໄສທັດອັນຍາວໄກໃນການສ້າງຖັນແຖວຊາວໜຸ່ມ ແລະ ພະນັກງານ ໃຫ້ກາຍເປັນກຳລັງອັນສຳຄັນ ທີ່ຈະຮ່ວມມື ແລະ ຄຽງບ່າຄຽງໄຫຼ່ໄປພ້ອມກັບສະຫາຍຫວຽດນາມໃນໄລຍະໃໝ່. ກ່ອນທີ່ຈະມາແຂ່ງຂັນກະໄດ້ກະກຽມ ຝຶກຊ້ອມ ແຕ່ງຄຳເວົ້າ, ຝຶກຊ້ອມເພື່ອໃຫ້ຄ່ອງແຄ້ວ ສອດຄ່ອງ ເພື່ອໃຫ້ອອກສຽງຖືກຕ້ອງ ໄດ້ຝຶກຊ້ອມມາເປັນເວລາ 2 ອາທິດ. ໃນການທີ່ຈະມາແຂ່ງຂັນເທື່ອນີ້ ນ້ອງກໍໄດ້ກະກຽມເພງ ໃນເພງກໍຊື່ວ່າ ເຈືອງເຊີນດົງ ເຈືອງເຊີນໄຕ ເຊິ່ງເປັນເພງຂອງຫວຽດນາມ. ການຮຽນພາສາຫວຽດນາມນີ້ ມັນກໍຖືວ່າກໍບໍ່ໄດ້ຍາກເນາະ ແລ້ວກໍບໍ່ໄດ້ງ່າຍ ແຕ່ວ່າກໍຮຽນແລ້ວກໍໜ້າສົນໃຈ. ເຮົາກໍເຂົ້າໃຈເລິກເຊິ່ງກ່ຽວກັບວັດທະນະທຳຂອງຫວຽດນາມຫຼາຍເຕີບຫັ້ນນະເນາະ. ອັນນີ້ນະ ກໍຖືວ່ານ້ອງກໍມີຄວາມຍິນດີທີ່ວ່າໄດ້ມີສ່ວນຮ່ວມໃນການຮ່ຳຮຽນພາສາຫວຽດນາມໃນຄັ້ງນີ້ ແລ້ວກໍມີສ່ວນຮ່ວມໃນການແຂ່ງຂັນໃນຄັ້ງນີ້ເນາະ. ຖືວ່າພວກນ້ອງກໍກະກຽມກັນມາເປັນເວລາອັນ 3 ອາທິດ ກໍບໍ່ໄດ້ດົນ ກໍພາກັນຈັບກຸ່ມກັນ ແລ້ວກໍມາເວົ້າ ຜູ້ໃດກໍຮຽນ ບໍ່ໄດ້ເຄີຍຜ່ານອີ່ຫຍັງມາເນາະ ມີແຕ່ຮຽນໃນໄລຍະ 4 ເດືອນນັ້ນ. ຕະຫຼອດການແຂ່ງຂັນ, ແຕ່ລະທີມໄດ້ສະແດງທັກສະນຳໃຊ້ພາສາຫວຽດຢ່າງຄ່ອງແຄ້ວ ຜ່ານການຕອບຄຳຖາມຄວາມຮູ້ຮອບຕົວ ກ່ຽວກັບປະຫວັດສາດ, ວັດທະນະທຳ, ປະເພນີ ແລະ ສາຍພົວພັນມິດຕະພາບລາວ-ຫວຽດນາມ. ຜົນການແຂ່ງຂັນປາກົດວ່າ ລາງວັນຊະນະເລີດອັນດັບໜຶ່ງ ໄດ້ແກ່ວິທະຍາຄານການເມືອງປ້ອງກັນຄວາມສະຫງົບ, ລາງວັນທີສອງ ຫ້ອງຮຽນພາສາຫວຽດວັດເຟີຕິກ ແລະ ອີກເຈັດທີມແມ່ນໄດ້ລາງວັນອັນດັບທີສາມຮ່ວມ. ການແຂ່ງຂັນໃນຄັ້ງນີ້ ບໍ່ພຽງແຕ່ເປັນເວທີປະຊັນຄວາມສາມາດ, ແຕ່ເປັນຂີດໝາຍສຳຄັນທີ່ຢືນຢັນວ່າ ພາສາຈະຍັງຄົງເປັນຂົວຕໍ່ແຫ່ງຄວາມເຊື່ອໝັ້ນ, ຮັດແໜ້ນການເຊື່ອມໂຍງລະຫວ່າງປະຊາຊົນ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ສອງຊາດລາວ-ຫວຽດນາມ.